ບາຍດີ ສະບາຍດີ. ພໍດີຍ່າງມາທາງກໍຖ່າຍບັນຍາກາດ. ໂອ້ຍ ຖະໜົນຫົນທາງນີ້ ໜ້າຝົນເປັນອັນນີ້ແຫຼະ ມີບວກ ມີຫຼຸມ ມີບໍ່. ຕອນນີ້ເຮົາມາຮອດສີ່ແຍກ ສີ່ແຍກ ນີ້ໄປ ນີ້ໄປໂຮງຮຽນ ໄປເຮືອນລຸງຈານ ໄປເຮືອນລຸງຈານ. ແລ້ວກໍແຍກນີ້ກໍຊິລົງໄປສູ່ຖະໜົນກາງເມືອງ. ນີ້ເດ ເຮົາຊິໄປອັນສວນສາທາລະນະ. ຕາຂອງມັນຊິບວມໆ ສຸກເດີ. ຕອນນີ້ເຮົາກໍມາຮອດອັນນ່າ ບໍ່ ຫຼືວ່າສະ ສະແທ່ງຄຳເນາະ ຢູ່ທີ່ເທດສະບານເມືອງວິລະບູລີ. ແລ້ວກໍເຮົາກໍຊິມາວິ່ງອອກກຳລັງກາຍຈັກສອງສາມຮອບທຸກຄົນ. ຟ້າສາຍຝົນພໍໂປຣຍປາຍເນາະ ນ້ຳກໍຕົກເປັນສີ ສີຈຳປາເນາະ ຫຼັງຈາກທີ່ບໍ່ໄດ້ມາຫຼາຍມື້ແລ້ວທຸກຄົນເອີຍ ໄປແຕ່ງານ. ມື້ນີ້ພໍດີມີໂອກາດ ມີໂອກາດຍາມເຊົ້າໆ ກໍເລີຍຊິມາວິ່ງອອກກຳລັງກາຍຈັກໜ້ອຍພີ່ນ້ອງເອີຍ ເພື່ອຟິດຮ່າງກາຍ ຫຼັງຈາກທີ່ເຮົາໂຫມກັບງານກັບການມາພໍສົມຄວນແລ້ວ ເຮົາກໍຊິວິ່ງອອກກຳລັງກາຍເດີທຸກຄົນເດີ. ກ່ອນອື່ນເກັບພາບບັນຍາກາດມາໃຫ້ເບິ່ງນຳກັນກ່ອນ. ໝ່ອງເກົ່າໝ່ອງເດີມເດີທຸກຄົນເດີ ທີ່ເຄີຍລົງຫຼາຍຄລິບແລ້ວແຫຼະເນາະ ແຕ່ມາມື້ນີ້ກໍມາອີກຮອບໜຶ່ງ ມາອັບໂຫຼດອີກຮອບໜຶ່ງວ່າຊັ້ນຊະ ອັບເດດອີກຮອບໜຶ່ງ ກັບບັນຍາກາດຊ່ວງພາຍຸຝົນເນາະ. ຫຼັງຈາກທີ່ເຂົ້າພັນສາມາແລ້ວ ຍ່າງເຂົ້າມາແລ້ວ 2 ວັນ ວັນມາກ່ອນກໍໄປແຫ່ທຽນພັນສາຢູ່ທີ່ວັດບຸງຄຳໄຊຍາຮາມເນາະ. ມື້ນີ້ເຮົາກໍມີໂອກາດໄດ້ມາອອກກຳລັງກາຍ ແລະ ເກັບພາບບັນຍາກາດມາໃຫ້ທຸກຄົນໄດ້ຮັບຊົມນຳກັນ. ນີ້ຄືກ້ອນແລກຄືເກົ່າເນາະ ກ້ອນແລກກ້ອນໃຫຍ່ ໝ່ອງທີ່ເຮົາເຄີຍຖ່າຍລົງໃນເມື່ອກ່ອນ ມາເກັບພາບອີກຮອບໜຶ່ງວ່າຊັ້ນຊະ. ດຽວເຮົາໄປວິ່ງນຳກັນທຸກຄົນເນາະ ໄປແລ່ນຈັກຮອບສອງຮອບ ພໍໄດ້ໃຫ້ຟິດຮ່າງກາຍຈັກໜ້ອຍ. ອັນນີ້ຄືລານ ຫຼືວ່າສາລາກາງແຈ້ງເນາະ ເສຍທີແຕ່ບໍ່ມີຫຼັງຄາເນາະທຸກຄົນເນາະ ປະມານນີ້ເນາະ. ນີ້ ບັນຍາກາດຄຶ້ມຟ້າຄຶ້ມຝົນ ຟ້າຝົນຊົນລະທານມາດີຊ່ວງ ພີ່ນ້ອງເອີຍເນາະ. ຫຼາຍພື້ນທີ່ກໍນ້ຳມາກນ້ຳລົ້ນ ແອ່ງລົ້ນຄັນຈົນຖ້ວມແຫຼະທຸກຄົນເດ້. ໂອເຄ ດຽວຊິວິ່ງແລ່ນຈັກຮອບກ່ອນ ຈັ່ງມາເກັບພາບບັນຍາກາດຕອນທ້າຍໆເດີທຸກຄົນເດີ. ຄືເມືອງແຮ່ ຫຼືວ່າກ້ອນແຮ່ໃຫຍ່ ໃຫ້ເບິ່ງນຳກັນ. ນີ້ຄືອັນປະຕູລະບາຍນ້ຳເນາະ ແຕ່ວ່ານ້ຳມັນມາສູງເກີນລະດັບ ກໍຈະລົງມານີ້ເນາະ. ເປັນຕາຢ້ານເດີທຸກຄົນ ພໍນ້ຳມັນສູງເກີນລະດັບ ມັນກໍຈະລົງມານີ້. ມັນຄືດອກຫຍັງທຸກຄົນ ງາມເນາະ ນີ້ ງາມເສີຍ ດອກໄມ້ປະດັບປະດາ ດອກໄມ້ທຳມະຊາດ ທຳມະຊາດ ດອກໄມ້ທຳມະຊາດ. ດອກຫຍັງທຸກຄົນ ງາມ ດອກຫຍັງວະ ບໍ່ຮູ້ຊື່ຄືກັນ ແມ່ນດອກຫຍັງ ຢູ່ຂ້າງສະຂ້າງບໍ່. ດອກຫຍັງທຸກຄົນ ບໍ່ຮູ້ຄືກັນເດີ. ຄ້ຳຄູນມາຈັກມື້ແລ້ວນີ້? ໂອ້ ຂອບໃຈຫຼາຍໆ. ເຮົາບໍ່ໄດ້ມາຫຼາຍມື້ທຸກຄົນ ເພິ່ນປູກ ອາດຊິແມ່ນຕົ້ນດູລາຍບໍ່? ຊິແມ່ນ. ໂອ້ ສຸດຍອດເລີຍ. ມັນມາວິ່ງເປັນເດືອນແລ້ວເດ້. ເພິ່ນປູກຕົ້ນໄມ້ຕົວະນະ. ງາມໆ ຖ້າມັນໃຫຍ່ຊິງາມຕົວະນີ້. ຄືວ່າໄດ້ເຮືອທຸກຄົນເດ້. ມາແລ້ວ ມີເຮືອພ້ອມທຸກຄົນ. ມີເຮືອ ມີເຮືອ ມີເຮືອທ້ອງແບນພ້ອມ. ນັ້ນ ຄັກນະ. ມາແຕ່ລະເທື່ອບໍ່ມີ ມື້ນີ້ມີເຮືອດ້ວຍ. ນັ້ນ ເອົາເຄື່ອງຍົນມາໃສ່ບາດ ເທ່ເດ້ນີ້. ຄັກເລີຍ ຄັກເລີຍ. ມີເຮືອພ້ອມທຸກຄົນ ຂີ່ເຮືອນຳກັນເດີ. ຂໍອະນຸຍາດຂີ່ເຮືອເດີທຸກຄົນເດີ. ນີ້ ອຶບ ເທ່ດີເວີຍ. ເຊລຟີເຮືອນຳກັນ. ນັ້ນ ຄັກເລີຍ. ໂອ້ ມີເຮືອພ້ອມ ຄົນມີເຮືອພ້ອມ ເບິ່ງວິວນຳກັນ. ໂອ້ ເປັນວິນເລີຍ. ມີຮອດນ້ຳຂັງ ເຂົ້າທ່ານ ມີໂລໂກ້ຄັກແນ່ ສິນຄ້າ ຕິດເຮືອຍົນເທ່ແລ້ວ. ມາມື້ນີ້ມີແຕ່ຂີ່ເຮືອແໝ່. ລອງຂຶ້ນໄປນັ່ງເບິ່ງ ຕິດເຄື່ອງຍົນໃສ່ນະ. ຫ້ວຍ ປະມານນີ້ເນາະ ທຸກຄົນເນາະ. ແລ່ນມາໄດ້ເຄິ່ງໜຶ່ງກໍຮູ້ສຶກວ່າເຫື່ອຊຶມແລ້ວ. ໄດ້ເຫື່ອຢູ່ດອກຫວາ. ຕົ້ນໄມ້ຢືນຕົ້ນ ຕົ້ນໄມ້ຢືນຕົ້ນຢູ່ກາງນ້ຳເນາະ ມີແຕ່ເຟີນເກາະຢູ່. ແຕ່ຕົ້ນໄມ້ນະຕາຍແລ້ວ ແຕ່ພວກກາຝາກນີ້ຍັງຢູ່ໄດ້. ເນຍ ກາຝາກຍັງຢູ່ໄດ້ ເພາະວ່າເຂົາມີຮາກ ເຂົາຍັງລົງຮອດນ້ຳເດ້. ແຕ່ວ່າຕົ້ນໄມ້ໃຫຍ່ຕາຍແລ້ວທຸກຄົນ. ມີແຕ່ກາຝາກ ຫຼືວ່າກ້ວຍໄມ້ ຫຼືວ່າເຟີນ ເຕັມຢູ່. ໂອ້ ອາໄສໝູ່ກໍເກາະຢູ່ ແຕ່ວ່າຍັງຄົງຊີບຢູ່ໄດ້. ອັນນີ້ກໍຕົ້ນໜາມຜີຍັກ ຫຼືວ່າຫຼາຍທີ່ເພິ່ນເອີ້ນບໍ່ຄືກັນນະ ຈະຄ້າຍຄືດອກກະຖິນນະ ແຕ່ວ່າເຮົາບໍ່ແມ່ນ ຕົ້ນໜາມຊະນິດໜຶ່ງ. ໂອເຄ ດຽວເຮົາຊິວິ່ງອີກຕໍ່ອີກພຸ້ນ ເຮົາກໍໄດ້ເຫື່ອຊຶມໜ້ອຍໜຶ່ງ. ນີ້ແມ່ນເຊີຣີເພິ່ນແກ່ເຮືອມາແລ້ວນີ້ ຊິແມ່ນແກ່ເຮືອມາແລ້ວປະແບບນີ້ເລີຍ. ສົງໄສປະທານລະມາເກັບ. ເປັນເຊີຣີແກ່ເຮືອມາເນາະ. ບັນຍາກາດ ໂອ້ ມອງໄປແລ້ວກໍຊິເປັນພູເປັນ ນີ້ໆ ບ້ານຊົງນີ້ພີ່ນ້ອງ ງາມບໍ່? ນີ້ໄດ້ແບບນີ້ສັກຫຼັງທຸກຄົນເນາະ. ສວຍ ສວຍ ສວຍ. ເຂົາເຈົ້າເພິ່ງອັນຂຶ້ນບໍ່ກີ່ມື້ນີ້. ມຸມນີ້ກໍຈະເປັນມຸມທາງທິດຕາເວັນຕົກ ມຸມໄກເນາະ. ເຮົາເກັບພາບບັນຍາກາດມຸມໄກໃຫ້ທຸກຄົນໄດ້ເບິ່ງນຳກັນ. ບັນຍາກາດຍາມເຊົ້າພີ່ນ້ອງ ພໍດີເຮົາມາເຫັນເພິ່ນປູກຕົ້ນໄມ້ເນາະ ເຫັນເພິ່ນປູກໄວ້ ອາດຊິເປັນໄມ້ ເບິ່ງຄືຊິແມ່ນໄມ້ດູ່ເນາະ ໄມ້ດູ່ລາຍ. ສົງໄສເພິ່ນປູກຫວ່າງເດືອນ 6 ນັ້ນແຫຼະ. ກໍບໍ່ໄດ້ມາເປັນເດືອນແລ້ວເດ້ທຸກຄົນເອີຍ ບໍ່ໄດ້ມາວິ່ງອອກກຳລັງກາຍຂ້າງອັນສະແທ່ງຄຳນີ້ເປັນເດືອນແລ້ວ. ພໍດີມື້ນີ້ເຮົາກໍມີໂອກາດບໍ່ໄດ້ໄປວຽກ ກໍເລີຍມາເກັບບັນຍາກາດຍາມເຊົ້າມາໃຫ້ຮັບຊົມນຳກັນ. ບັນຍາກາດຍາມເຊົ້າເຢັນສະບາຍທຸກຄົນເອີຍ. ມາມື້ກ່ອນນະ ນ້ຳມັນຍັງໃສເນາະ ມື້ນີ້ນ້ຳມັນເປັນສີຈຳປາ ເຮົາຈະເຫັນປາມັນວ່າຍທວນນ້ຳຂຶ້ນໄປນະ. ມາມື້ກ່ອນ ມື້ນີ້ບໍ່ເຫັນ ຫຼືວ່ານ້ຳມັນຫຼາກ ມັນເລີຍບໍ່ເຫັນເນາະ. ສີມັນກໍຂຸ່ນໆແດ່ ສີຈຳປາແດ່ ກໍເລີຍບໍ່ເຫັນຕົວປາ. ດອກຮອນໄກ່ທຸກຄົນ ພໍດີອັນວິ່ງມານີ້ກະເຫັນອັນນີ້ ທຳມະຊາດບໍ່ ຫຼືຈັ່ງໃດ ຫຼືວ່າເຂົາເຈົ້າປູກ ເກີດເອງ ຫຼືຈັ່ງໃດເນາະ. ບວກກັບອັນ ບ້ານຫຼັງເກົ່າໆ ແຕ່ຄືຊິບໍ່ມີຄົນຢູ່ ອັນນີ້ ຊິມີຄົນຢູ່ດອກທຸກຄົນ. ຄລາສສິກດີວ່າ. ເກັບພາບບັນຍາກາດອີກມຸມໜຶ່ງທຸກຄົນເດີ ໄດ້ວິວດີທຸກຄົນ. ອັນນີ້ແບບທັນສະໄໝ ອັນນີ້ແບບລາວເດີມປະຍຸກ ອັນນີ້ເນາະ ສອງຫຼັງຄຽງຄູ່ກັນ ບວກກັບທຳມະຊາດຫຼັງພູເຂົາ ເນຍ ອາຍໝອກອາຍຝົນ ແລ້ວກະສາຍເຄືອຂ່າຍສາຍໄຟຟ້າແຮງສູງ ອັນນີ້ກະເສົາໄຟຟ້າໂຊລາເຊວເນາະ ບວກປະສານຄູ່ຄຽງກັບທຳມະຊາດທຸກຄົນເອີຍ. ແໝ ເຈົ້າບ້ານເພິ່ນທັກເດ້ນີ້ ເຈົ້າດ່າງ. ໂອເຄທຸກຄົນ ໂອເຄ ສະຫວັດດີຕອນທ້າຍໆເກມ ຕອນທ້າຍຄລິບ ຫຼັງຈາກທີ່ວ່າເດີນອອກກຳລັງກາຍ ມັນໄດ້ເຫື່ອຊຶມໜຶ່ງ ກໍຊິມາເປີດໜ້າກ້ອງທັກທາຍຄົນເດີ. ນີ້ບັນຍາກາດຢູ່ອັນບໍ່ ຫຼືວ່າສະແທ່ງຄຳເນາະ ເມືອງວິລະບູລີ. ມີໂອກາດໄດ້ມາອອກກຳລັງກາຍ ຫຼືມາວິ່ງອອກກຳລັງກາຍເນາະ. ຕອນນີ້ກໍເຫື່ອຊຶມແລ້ວ ແດດກໍກຳລັງມາ ແດດກຳລັງມາ. ໂອ້ ນ້ອງການຈັກບາດນະ. ໂອ້ ໄດ້ແຕ່ 9 ມາຮອດ 10 ເບິດກຳລັງ. ໂອ້ໂຫ ໂອເຄທຸກຄົນ ໂອເຄ. ເອົ້າ ບໍ່ໄດ້ອັນນັ້ນຊ້ຳ ເອົາໃໝ່. ໂອ້ ບັນທຶກຢູ່ ຂໍໂທດຂໍອະໄພທຸກຄົນເດີ ບັນທຶກຢູ່ ນຶກວ່າບໍ່ໄດ້ບັນທຶກ. ໂອເຄ ໂອເຄເດີທຸກຄົນເດີ ບາດ ໂອ້ຍ ພາບກໍຊິສັ່ນໆໄວໆໜ້ອຍເດີ. ໂອເຄທຸກຄົນ ເກັບພາບບັນຍາກາດຕອນທ້າຍ ຂໍອະນຸຍາດລົງຄລິບພຽງເທົ່ານີ້ກ່ອນເດີ. ໂທ້ ໄດ້ຫອບໜຶ່ງທຸກຄົນເດ້ ຟັງແຕ່ສຽງເວົ້າກໍແມ່ນ ສຽງເວົ້າກໍຕົ້ນຫອບ. ໂອເຄເດີ ໄດ້ພົບກັນໃໝ່ຄລິບໜ້າເນາະ. ໄດ້ສອງຮອບມື້ນີ້ ບໍ່ໃຊ່ສາມບໍ່ໄດ້ ຢູ່ລະ. ໂອເຄ ໂອເຄ ພົບກັນໃໝ່ຄລິບໜ້າ. ຂໍອະນຸຍາດລົງຄລິບພຽງເທົ່ານີ້ກ່ອນ ດ້ວຍພາບສະອ່າງຄຳ ຫຼືວ່າສະແທ່ງຄຳ ເມືອງວິລະບູລີ. ໂອເຄ ພົບກັນໃໝ່ຄລິບໜ້າ. ຢູ່ດີມີແຮງສູ່ຜູ້ສູ່ຄົນ. ຂອບຄຸນຫຼາຍໆເດີ ສຳລັບຜູ້ເຂົ້າມາຮັບຊົມເນາະ. ພົບກັນໃໝ່ຄລິບໜ້າເຈົ້າ. ສະບາຍດີ ສະບາຍດີ.